ມັນຖືກທັບແລ້ວນີ້ ນີ້ ຄັນເຮົາບໍ່ເອົາອອກຈັ່ງຊີ້ ໂອ້ ຍັງໜ້ອຍດຽວ ຊິແລ້ວແລ້ວ ຍັງໜ້ອຍດຽວ ເອົາລູກເອົາເຕົ້າມາ ສຳເລັດ. ອັນນີ້ຄືເອື້ອຍໄພ້ພີ່ນ້ອງເນາະ ບັດນີ້ຮັບຄ່າແຮງ ໄດ້ຮັບຄ່າແຮງເດີ 120,000 ເນາະ. ໃສ່ກໍຮອດ ຝົນຕົກຊ້ຳພີ່ນ້ອງເອີຍ. ຝົນຕົກມື້ນີ້ບໍ່ໜັກ ຕົກບໍ່ໜັກ ແຕ່ວ່າ ຕົກບໍ່ໜັກ. ເອົາ ພີ່ນ້ອງເນາະ ຝົນຕົກຊ້ຳ ແຕ່ວ່າຕົກບໍ່ໜັກ ພໍແຕ່ທາງມື່ນພີ່ນ້ອງເນາະ. ເອົາ ມາເປີດພາບທີ່ບ້ານ ເອີຍ ມາເປີດພາບທີ່ສວນພີ່ນ້ອງ. ບ່າວຕູນມາແຕ່ບ້ານ ກໍມາສວນ ຝົນຕົກຕັ້ງແຕ່ບ້ານເລີຍ. ມາເປີດພາບຢູ່ສວນເລີຍພີ່ນ້ອງເນາະ. ມາເບິ່ງອັນນ່າ ທີມງານເສຍຫຍ້າໄດ້ຮອດໃສແລ້ວພີ່ນ້ອງເອີຍ. ແລ້ວກໍຄືເກົ່າພີ່ນ້ອງ ບ່າວຕູນກໍຊິໄປອັບເດດເບິ່ງ ແລ້ວກໍຖ່າຍພີ່ນ້ອງເບິ່ງວ່າສວນເປັນຈັ່ງໃດພີ່ນ້ອງ. ແລ້ວກໍແລ້ວ ແລ້ວກໍຊິໄດ້ຈ່າຍຄ່າແຮງໃຫ້ເພິ່ນພີ່ນ້ອງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ກະກ່ອນຊິໄປເບິ່ງຫຍ້າກາແຟພີ່ນ້ອງ ກະຊິເວົ້າໜ້ອຍໜຶ່ງພີ່ນ້ອງເນາະ. ກະຄືມື້ນີ້ທີມງານໄດ້ເດີນທາງເມືອສະຫວັນນະເຂດເດີພີ່ນ້ອງເດີ. ເດີນທາງພ້ອມກັບບ່າວຕຽງເພິ່ນ. ເຫັນທີມງານບອກຢູ່ວ່າ ທາງບ່າວຕຽງຫຍັງກໍບອກຢູ່ ບ່າວຕູນຖາມວ່າຢາກໄປບໍ່. ທີ່ຈິງບ່າວຕູນກໍຢາກໄປ ແຕ່ດ້ວຍຄວາມວ່າເຮົາຄາວຽກ ກໍເລີຍປະວຽກບໍ່ໄດ້. ອັນເລື່ອງໄປນີ້ ແລ້ວວຽກແລ້ວງານໄປອີກກໍໄດ້ພີ່ນ້ອງເນາະ. ບ່າວຕູນຄິດວ່າ ຈັ່ງໃດກໍທີມງານເດີນທາງປອດໄພເດີ ທີມງານເດີ. ຖ້າທີມງານຜ່ານມາເຫັນຄລິບນີ້ກໍຫາຊື້ຂອງຝາກຂອງຕ້ອນຈາກສະຫວັນນະເຂດແດ່ເດີ. ຊື້ມາໃຫ້ບ່າວຕູນ ບ່າວຕູນບໍ່ໄດ້ເດີນທາງໄປນຳ. ໄປພີ່ນ້ອງ ໄປເບິ່ງອັນນ່າ ເປັນຈັ່ງໃດພີ່ນ້ອງເອີຍ. ໄປເບິ່ງແລ້ວບໍ່ເສຍຫຍ້ານີ້ ຫຼືວ່າເປັນຈັ່ງໃດພີ່ນ້ອງ. ຕອນນີ້ເວລາກະຍັງຫຼາຍຢູ່. ແມ່ຮ້ອງໃສ່ເມື່ອກີ້ນີ້ວ່າ ໃຫ້ໄປເຊັກໄປກວດເບິ່ງວ່າມັນມີບາງກົກບາງຕົ້ນທີ່ແບບວ່າມັນຕາຍວ່າຊັ້ນ. ໂອ້ ບ່າວຕູນກໍຊິເຮັດຈັ່ງໃດມັນຕາຍ? ກໍແລ້ວແຕ່ປູກແທນເລີຍ ເຮົາມີຢູ່. ໂອ້ ຮ້ອນເດ້ ແກະເສື້ອອັນນີ້ອີກ. ປະມານນີ້ພໍລະ. ຍຸງຫຼາຍ ໃສ່ເສື້ອນ້ອຍຍຸງຫຼາຍຢູ່ນີ້. ຮ້ອນ. ໄປພີ່ນ້ອງ ດຽວພາພີ່ພານ້ອງໄປເບິ່ງນຳກັນເລີຍວ່າແລ້ວຫຼືບໍ່ເນາະ ທາງທີມງານເສຍຫຍ້າ. ນີ້ຈັ່ງຊີ້ ຄືຝົນຕົກຈັ່ງຊີ້ກໍພໍເບິ່ງຢູ່ ກົກກາເຟ ຖ້າຝົນມັນຕົກພີ່ນ້ອງ. ຄັນຝົນບໍ່ຕົກອັນນີ້ ຮະ ມັນເຊົາ. ນີ້ກ່ອນນະໄງ ກໍຄຸມກໍແວະໄມ່ໂຈະແທນດູກະ. ເອົາໄປ ແມ່ລໍແທນນະ. ແມ່ວ່າໄປເລາະປູກແທນ ທົດແທນທີ່ກົກມັນຕາຍຫັ້ນ ສາມຄຸ ເພິ່ນວ່າ ສາມຄຸຫັ້ນ ໂອ້ 10 ກວ່າກົກໄດ໋ພີ່ນ້ອງ. ນັ້ນແຫຼະ ກໍບ່າວຕູນຕີເປີເຊັນເມື່ອວານນີ້ວ່າ ງາມນີ້ 70% ກາຍນັ້ນນີ້ມັນຕາຍພີ່ນ້ອງເອີຍ. ແມ່ນຫຍັງວະຢູ່ໃນ ດຽວໄປເລາະເບິ່ງ ເພາະວ່າທີມງານເສຍຫຍ້າບາງເທື່ອວ່າມັນບໍ່ໄດ້ຫັນຫຼັງກັບເດ້ ກໍເພິ່ນບໍ່ໄດ້ຕັ້ງໃຈດອກ ບໍ່ໄດ້ຕັ້ງໃຈວ່າຊິອັນນັ້ນ ຢ້ານຖືກຫີນທັບໃສ່ ດຽວໄປເລາະເບິ່ງກ່ອນ. ປາໂຊ ບ່າວຕູນຄິດວ່າແລ້ວຕອນເຊົ້າເດ້ມື້ວານນີ້ ກໍຈັ່ງວ່າແຫຼະ ແຮ່ງມື້ນີ້ຝົນຕົກອີກ ແຮ່ງເສຍຫຍ້າ ເສຍຍາກ. ງາມໆ ນີ້ ດຽວຫຼັງຈາກແລ້ວນີ້ກ່ອນພີ່ນ້ອງ ແລ້ວນີ້ກະອີກທິດໜຶ່ງ ກໍຈຶ່ງກັບມາເບິ່ງອີກ ວ່າການຈະເລີນເຕີບໂຕໜ້ອຍຫຼາຍສ່ຳໃດ. ທີ່ຈິງກາເຟນີ້ ຖ້າເຮົາຢາກຮູ້ວ່າມັນໃຫຍ່ໜ້ອຍຫຼາຍສ່ຳໃດນີ້ ເປັນເດືອນພຸ້ນເດ້ ໃຊ້ເວລາເປັນເດືອນເດ້ພີ່ນ້ອງເດ້. ຢ່າງກາເຟບ່າວຕຽງຫັ້ນ 2 ເດືອນ 2 ເດືອນຈຶ່ງເຫັນ ອາທິດແລກ ຫຼືວ່າເດືອນແລກ ໄປອາທິດແລກ ເດືອນແລກຫັ້ນ ບໍ່ມີ ກົກຕາຍຫຼາຍ ຂອງບ່າວຕຽງຫັ້ນ ໄປ ຄັນພີ່ນ້ອງຈື່ວ່າໄປກັບບ່າວເມກ ບ່າວເຈັບຕອນນັ້ນ ແຕ່ວ່າຍອມຮັບວ່າຂອງເພິ່ນງາມ ຂອງບ່າວຕູນນີ້ ໂອ້ ນີ້ກົກເກົ່າບໍ່ຈັກ ກົກເກົ່າ ແຕ່ກໍເອົາເລີຍ ມັນຍັງເປັນຢູ່ເດ້. ນີ້ ອັນນີ້ກົກໃໝ່. ເອົາ ເຮົາຈະຕາມໄປພ້ອມໆກັນເລີຍພີ່ນ້ອງເອີຍ ຕັ້ງແຕ່ ຢາກໃຫ້ພໍ່ແມ່ພີ່ນ້ອງຜູ້ໃດທີ່ຜ່ານມາເຫັນຄລິບນີ້ ບໍ່ວ່າແຕ່ຄລິບນີ້ ຄລິບກ່ອນໆເນາະ ຄລິບທີ່ບ່າວຕູນມາເຮັດສວນກາເຟ ໃຫ້ຕິດຕາມເບິ່ງນຳກັນເລີຍ ຕັ້ງແຕ່ມື້ນີ້ຈົນຮອດມື້ພຸ້ນແຫຼະ ຖ້າຢູ່ດີມີແຮງ ຖ້າທາງນີ້ກະສະບາຍດີ ທາງນັ້ນກະສະບາຍດີເນາະ ຖ້າເຮົາຍັງມີ ເອີ້ນວ່າວາສະໜາຕໍ່ກັນ ຈະໄດ້ເຫັນການວິວັດທະນາການຂອງກາເຟຂອງບ່າວຕູນ ແລະ ບ່າວຕູນຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄປເລື້ອຍໆ ພີ່ນ້ອງ. ບ່າວຕູນຮູ້ແນວໃດ ພໍ່ແມ່ພີ່ນ້ອງກໍຮູ້ຈັ່ງຊັ້ນ ຊິຖ່າຍໃຫ້ເບິ່ງເນາະ. ກະຂອບອົກຂອບໃຈຫຼາຍໆເດີ ທີ່ຜູ້ໃດທີ່ເຂົ້າມາເບິ່ງສຳລັບຄລິບຂອງບ່າວຕູນ ສຳລັບກ່ຽວກັບສວນກາເຟນີ້. ທີ່ຈິງນີ້ ບ່າວຕູນກໍເຂົ້າໄປເຫັນຢູ່ ມີຄອມເມັນຄອມເມັນໜຶ່ງພີ່ນ້ອງ ເມັ້ນແບບອື່ນບ່າວຕູນບໍ່ໄດ້ທໍ້ເດ້ ເມັ້ນແບບວ່າໄຮ້ສາລະຫັ້ນນະ. ໂອ້ ແບບຈັກແນວໃດເນາະ ແບບວ່າໄຮ້ສາລະເນາະ. ເຮົາຮູ້ສຶກວ່າເຮົາໂຄດພູມໃຈເລີຍ ໄດ້ປູກຈັ່ງຊີ້ນະ ແລະ ເພິ່ນກໍມາເມັ້ນວ່າໄຮ້ສາລະ ແບບໄຮ້ສາລະຂອງເພິ່ນຄືແບບໄຮ້ສາລະຄຳເວົ້າຂອງບ່າວຕູນບໍ່ ຫຼືວ່າໄຮ້ສາລະກັບເນື້ອຫາທີ່ບ່າວຕູນຖ່າຍ ອັນນີ້ບ່າວຕູນກໍບໍ່ເຂົ້າໃຈ. ກໍຈັ່ງໃດກໍຂໍໂທດຂໍອະໄພ ຖ້າບ່າວຕູນຖ່າຍກ່ຽວກັບກາເຟ ແລ້ວກໍຮູ້ສຶກແບບໄຮ້ສາລະ ກໍຂໍໂທດຂໍອະໄພ. ດຽວຫຼັງຈາກແລ້ວວຽກແລ້ວງານເສັດແລ້ວເສັດສິ້ນ ກໍຊິໄດ້ໄປຖ່າຍຊ່ວຍເຫຼືອກັບທີມງານເພິ່ນເນາະ. ໄປ ນີ້ ແບບນີ້ແຫຼະບ່າວຕູນຢ້ານຫັກນີ້ ເພາະວ່າກົກຢູ່ນີ້ນ້ອຍ ແລ້ວຢູ່ນີ້ມັນໃຫຍ່ແລ້ວເດ້ນີ້. ດຽວໃສ່ອັນນີ້ກ່ອນໃຫ້ມັນອີງ ມັນອີງໃສ່ນີ້ ເວລາຝົນ ເວລາລົມພັດ ມັນບໍ່ຈຶ່ງແກວ່ງໄປແກວ່ງມາ ຕົວນີ້. ນີ້ ຈັ່ງຊີ້ແຫຼະ ແມ່ບອກໃຫ້ເລາະເບິ່ງວ່າຕົວໃດຖືກທັບ ຖືກອັນນີ້ ເຮົາໄປເກັບຮັກສາຈັ່ງຊີ້ເດ້. ກົກກາເຟເວລາມັນຢູ່ຄົນດຽວ ບໍ່ແມ່ນຄົນດຽວດອກ ເວລາມັນຢູ່ຕົ້ນດຽວແບບໂດດເດັ່ນເລີຍ ການຈະເລີນເຕີບໂຕມັນຈະໄວ. ແຕ່ຖ້າມີສິ່ງມາລົບກວນ ສິ່ງລົບກວນນີ້ຄືມີອັນນ່າ ວັນບໍ່ຈັ່ງຊີ້ ມັນກະຈະເລີນເຕີບໂຕຊ້າ. ນີ້ເອົາອອກພວກນີ້ ມັນບໍ່ຕ່າງຫຍັງຈາກຄົນເຮົາຫັ້ນແຫຼະ. ຖ້າພະຍຸພະຍາດຢູ່ໃນໂຕ ເຮົາກໍຈະເຈັບຈະປ່ວຍຢູ່ໃນຫັ້ນ. ພືດຜັກກໍຄືກັນ ຖ້າມີຄືຈັ່ງຊີ້ເນາະ ນີ້ ມັນມີສິ່ງກີດຂວາງຈັ່ງຊີ້ ເຮົາກໍເອົາອອກ ບໍ່ໃຫ້ມາກີດມາຂວາງ ບໍ່ໃຫ້ມາເກະກະໃນຕົ້ນ. ນີ້ຈັ່ງຊີ້ ຄັນເຮົາບໍ່ມານີ້ແລ້ວເລີຍໂຕນີ້. ນີ້ໆ ເຫັນບໍ່ ຈະແລ້ວເລີຍ ຄັນເຮົາບໍ່ມາເບິ່ງຫັ້ນນະ. ກະບໍ່ແມ່ນວ່າ ບໍ່ແມ່ນຕິທີມງານ ບໍ່ແມ່ນຕິທີມງານວ່າເຮັດບໍ່ດີ ບໍ່ແມ່ນ. ຄືໂຕນີ້ມັນກະ ທຳມະຊາດຂອງມັນ ເຮົາບໍ່ເຫັນເດ້ ບາງເທື່ອເຮົາກອງໄວ້ດີໆຈັ່ງຊີ້ ຈັກໜ້ອຍລົມພັດມາມັນກໍປິວ ປິວແລ້ວໄປທັບໃສ່ກົກກາເຟກໍມີ ນັ້ນນະ ບໍ່ແມ່ນວ່າຕິ ທີມງານເຮັດອັນນັ້ນ ບໍ່ແມ່ນເດີ. ປະມານນີ້ເດີພີ່ນ້ອງເດີ ນີ້ມັນຫຼົ່ນແລ້ວນີ້. ໂອ້ ມັນແຫ້ງເລີຍນີ້ ໃບແຫ້ງ ແຕ່ບໍ່ເປັນຫຍັງ ແຫ້ງແລ້ວບໍ່ເປັນຫຍັງ. ທີ່ຈິງນີ້ແຫ້ງຈັ່ງຊີ້ ຄືບ່າວຕູນເຄີຍເຮັດນີ້ ບ່າວຕູນຈະເອົາອອກເລີຍ ເພາະວ່າເຊື້ອຢູ່ນຳນີ້ ເຊື້ອຢູ່ໃນນີ້. ເວລາເຮົາເອົາໃບນີ້ອອກເລີຍ ມັນບໍ່ຕ່າງຫຍັງຈາກເຮົາຕັດເຊື້ອອອກເລີຍ ຈັ່ງຊີ້. ໄປ ດຽວຍ່າງໄປເບິ່ງຕໍ່ໄປພີ່ນ້ອງ ເພາະວ່າເຂດນີ້ນີ້ ຫຍ້າມັນໜາ ໃນເມື່ອມັນໜາປຸບກະແນ່ນອນແຫຼະ ເຈ້ ນີ້ຈັ່ງຊີ້ ຫຍ້າມັນໜາເດ້ ກໍເອົາອອກນີ້ ໃຫ້ມັນຢູ່ແຕ່ຕົ້ນດຽວໂດດເດັ່ນຂອງມັນ. ນີ້ກໍຄືກັນ ນີ້ກໍຄືກັນ ນີ້ ບໍ່ຮູ້ວ່າທີມງານຢູ່ເຮືອນຕອນນີ້ນີ້ ເຂົາເຈົ້າເຮັດຫຍັງພີ່ນ້ອງເນາະ. ເລື່ອງເຮືອນ ດຽວຈັກໜ້ອຍບ່າວຕູນເມືອບ້ານກະ ຖ້າມີຫຍັງປ່ຽນແປງ ມີຄວາມຄືບໜ້າຫຍັງ ບ່າວຕູນກໍຊິໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ສຳລັບເຮືອນເດີພີ່ນ້ອງເດີ. ແຕ່ຖ້າບໍ່ມີກໍບ່າວຕູນບໍ່ໄດ້ອັບເດດເລີຍ ຖ້າບໍ່ມີນະ. ປະມານນີ້ພີ່ນ້ອງ. ທາງນີ້ກໍຄ່ອນຂ້າງວ່າດີຢູ່ ກົກງາມຢູ່ນີ້. ເສຍລະ ເສຍແລ້ວນີ້ກົກ ສົມມຸດວ່າຫຍ້ານີ້ຕາຍປຸບ ຕາຍແລ້ວກໍ ຮອບຕໍ່ໄປເຮົາກໍສີດຢາເອົາ ສີດຢາກໍເສຍແຕ່ບ່ອນກົກຊື່ໆ ເສຍປຶບໆໆໆ ບ່ອນກົກຊື່ໆ ບັດນີ້ສີດຢາເອົາເລີຍ. ທາງພຸ້ນນີ້ ໂອ້ ຊິແລ້ວແລ້ວພີ່ນ້ອງເອີຍນີ້ ຍັງໜ້ອຍດຽວ. ດຽວຊິນັບເບິ່ງກ່ອນວ່າຈັກຄົນມື້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ປາດໂທ້ 16 ເດ້ມື້ນີ້ເດ້ 16 ຄົນເດີມື້ນີ້. ໂອ້ ເຂດນີ້ແຕ່ບ່າວຕູນບໍ່ໄດ້ຫວັງຫຍັງເລີຍ ມັນບໍ່ໄດ້ງາມດອກ. ນີ້ ປະມານຊ່ວງເດືອນ 10 ເດືອນ 11 ພຸ້ນແຫຼະ ກັນໄດ້ ຊິໄດ້ລ້ອມຮົ້ວພີ່ນ້ອງ ເດືອນ 10 ເດືອນ 11 ເພາະວ່າຊ່ວງທີ່ ອ້າວ ຫັກ ເຈົ້າ ຜູ້ໃດນໍ ເສຍດາຍອະ ກໍວ່ານີ້ ງາມຄືຫຍັງ ມັນຖືກແຫວກບໍ່ຈັກ ດຽວ ເຮັດຈັ່ງຊີ້ ໃຫ້ມັນ ນີ້ ສາທຸ ບໍ່ຕາຍ ຄັນຝົນຕົກນີ້ບໍ່ຕາຍ. ນີ້ຈັ່ງຊີ້ ດຽວມາຮອບໜ້າຊິກັບມາເບິ່ງໃໝ່. ນີ້ຈັ່ງຊີ້ ເຫັນບໍ່ພີ່ນ້ອງ? ນີ້ ມັນຖືກທັບແລ້ວນີ້ ນີ້ ຄັນເຮົາບໍ່ເອົາອອກຈັ່ງຊີ້ ຕ້ອງໄດ້ເອົາອອກແລ້ວນີ້ ຖືກທັບແລ້ວນີ້ ນີ້. ນີ້ ບໍ່ນີ້ພີ່ນ້ອງ? ນີ້ ມັນຖືກຂັດເດ້ ເອົາອອກໃຫ້ແລ້ວ ຕ້ອງມີ ເອົາ ພີ່ນ້ອງເອີຍ ບັດນີ້ຊິແລ້ວແລ້ວເດີ. ໂອ້ ຍັງໜ້ອຍດຽວ ຊິແລ້ວແລ້ວ ຍັງໜ້ອຍດຽວ. ໄຫວເນາະ. ຫືມ? ປ້າ ສາວເນັງສາວນາ ໄດ້ເງິນມື້ວານນີ້ເອົາໄປໄວ້ໃສ? ປະ ຄືບໍ່ເອົາ ປະເຮັດຫຍັງ? ຮະ? ບໍ່ແມ່ນຊື້ອັນບັດໂທຫາຜູ້ບ່າວບໍ່? ບໍ່ມີໂທລະສັບ. ບໍ່ມີໂທລະສັບ. ໂອ້ ເດ້ ນາງນານນີ້ ນາງ ບໍ່ແມ່ນນາງເນັງ ນີ້ນາງເນັງ ພຸ້ນນາງນາ. ປະຕັດເນາະ. ປາໂທ້ ທີມງານ ໂອ້ ມື້ວານໄດ້ 25,000 ມື້ນີ້ຊິໄດ້ເທົ່າໃດມື້ນີ້? ຮະ? ຮະ? ເຮັດແຕ່ເຊົ້າບໍ່? ບໍ່ວ່າເຮັດຄືຊື່ ໄດ້ຍິນສຽງລົດແລ້ວກໍແລ່ນມາ. ຮະ? ໄດ້ເລີຍບໍ່ໄດ້? ນີ້ພີ່ນ້ອງເອີຍ ໂອ້ ແມງອັນນີ້ແຫຼະໄປກັດກິນ ໂອ້ ຫຼາຍເລີຍ. ຕອນນັ້ນນີ້ນັ່ງເຮັດເລີຍ ບໍ່ໄດ້ເຮັດຕ່າງໝູ່ເລີຍ ເມື່ອຍ. ເພິ່ນວ່າເມື່ອຍ ໂຊເຟີເດ້ນີ້ ໂຊເຟີລົດເດີພີ່ນ້ອງເດີ. ທາງມັນຍາກພີ່ນ້ອງ ຄັນບໍ່ຍາກນີ້ກະຊິຊື້ກະແລັມມາຢູ່ ແຕ່ວ່າທາງຍາກ ຢ້ານມັນລະລາຍກ່ອນ ຊິມາຮອດນີ້ກ່ອນ ມັນລະລາຍເບິດ. ນີ້ ພໍດີແລ້ວ ພໍດີຮອດໂມງຮອດຍາມແລ້ວເນາະ. ປັງ ພໍດີເລີຍ ພວກເຈົ້າໄລ່ ຂ້ອຍວ່າພວກເຈົ້າໄລ່ແລ້ວນີ້ ຄິດໄລ່ວ່າ ຮອດໂມງພໍດີແລ້ວເດີ. ນີ້ ໃຫ້ກະໄປເຢີເນາະ. ເອົ້າ ກໍຖ່າຍໃຫ້ກົນແມ່ມັກເລີຍ ແຕ່ ເອົ້າ ຢູ່ນີ້ເດີ ລູກສາວເຈົ້າເດີ. ລູກສາວເຈົ້າເສຍຫຍ້າ ໂອ້ ປຸ້ມຕູ້ ແບບເປັນແຖວເນາະ. ໂຄດຊ້າເນາະເຈົ້າເນາະ. ດຶງ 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 ແນວນັ້ນ ແຕ່ວ່າ ໄອ້ຄົນແມ່ມັກເລີຍໄດ້ຄລິບໄດ້. ອັນນີ້ກໍຄືລູກສາວຂອງຜູ້ທີ່ ອ້າຍຜູ້ທີ່ມາຊ່ອຍອັນກໍ່ເຮືອນພີ່ນ້ອງ ແຕ່ວ່າມື້ນີ້ລາວໄປສີດຢາ. ອັນແລະ ບັກພອນນຳມາແລະ. ນີ້ວ່າເຈົ້າ ບໍ່ທຳມະດາເນາະ. ໜ້າເປັນຖ່າຍເນັງຖ່າຍເດເນເດ ເດ ລາວຢູ່ຖ່າຍເຕີເດ. ເອົ້າ ທາງນີ້ພັດເອົາລູກເອົາເຕົ້າມານຳພີ່ນ້ອງເອີຍ ນີ້. ເອົາລູກເອົາເຕົ້າມາ ໃສ່ສົ່ງຕິ ນີ້ ຊິຖ່າຍຄລິບຍາກ. ໂອ້ ຕາຍແລ້ວ. ຢ່າມັນເດັກນ້ອຍ ບໍ່ໄດ້ ບໍ່ໄດ້. ອ້າວ ທ້າວບຸລີ ເຮັດແມ່ທ້າວບຸລີ ປານນັ້ນມັນຢາກໄດ້ຊົງ. ໂອ້ ທ້າວບຸລີເນາະ ດຽວຊິຖ່າຍໃຫ້ພໍ່ເຈົ້າເບິ່ງເດີ. ໂອ້ ຊູ ພີ່ນ້ອງເອີຍ ຊິແລ້ວແລ້ວ ນີ້ ຖືວ່າເກີນຄາດພີ່ນ້ອງ. ທີ່ຈິງນະ ບ່າວຕູນກໍຄິດຢູ່ວ່າບໍ່ແລ້ວດອກ ເພາະມັນຫຍ້າມັນຍາກໆແດ່ ຝົນຕົກຈັ່ງຊີ້ເສຍຫຍ້າກໍເດ້. ນີ້ ເອົາ ບາດນີ້ ໂອ້ໂທ້ ເດີນມາທາງນີ້ພີ່ນ້ອງ. ໂອ້ໂທ້ ກໍມີກົກງາມແດ່ ບໍ່ງາມແດ່ ກົກບໍ່ງາມກໍຫຼາຍເຕີບຢູ່. ນີ້ຊິບໍ່ງາມແລ້ວນີ້ ນີ້ ບາດນີ້ຄືຢູ່ ຄືສວນກາແຟແລ້ວບາດນີ້. ນີ້ທາງນີ້ ຖາມວ່າມີຫຍັງປ່ຽນບໍ່ຕັ້ງແຕ່ມາປູກ? ໂອ້ ປ່ຽນຫຼາຍເຕີບໄດ໋ພີ່ນ້ອງ. ທີ່ຈິງນີ້ເບ້ຍຕອນເຮົາມາປູກມັນບໍ່ໄດ້ໃຫຍ່ສ່ຳນີ້ເດ້ ນີ້ມັນກໍໃຫຍ່ແລ້ວ ຜ່ານມາທິດປາຍແລ້ວນີ້ ທິດປາຍສອງທິດແລ້ວເດ້ພີ່ນ້ອງ. ບ່າວຕູນເບິ່ງໃນຄລິບ 2 ສັບດາແລ້ວ. ດຽວມາເບິ່ງຕອນ 2 ເດືອນເດີພີ່ນ້ອງເດີ ວ່າການຈະເລີນເຕີບໂຕມັນສ່ຳໃດ. ແຕ່ວ່າມັນຊິເບິດການຈະເລີນເຕີບໂຕຂອງຕົ້ນໄມ້ແຫຼະ. ທີ່ຈິງນີ້ຕົ້ນໄມ້ມັນຊິຈະເລີນເຕີບໂຕໃນຊ່ວງເດືອນ 5 ເດືອນ 6 ເດືອນ 7 ເດືອນ 5 ເດືອນ 6 ນີ້ ຕົ້ນໄມ້ຈະເລີນເຕີບໂຕຊ່ວງນີ້. ມາເຂົ້າຊ່ວງເດືອນ 8 ເດືອນ 9 ນີ້ ຊ່ວງເຂົ້າສູ່ລະດູໄມ້ຫຼົ່ນລະຊ່ວງນັ້ນ ເພາະວ່າຝົນຕົກໜັກແດ່ ແລ້ວກໍລົມພັດແດ່ຈັ່ງຊີ້ ມັນກໍຫຼົ່ນ. ໂອ້ ເຫັດ ໂອ້ ເປັນຕາແຊບເດີພີ່ນ້ອງ ເຫັດອັນນີ້ເດີ. ຕະກີ້ແມ່ມັກເຮັດຊຸບເດ້ ຊຸບເຫັດນີ້. ແລ້ວ ອູ້ຫູ ໂອກາດໜ້າເຈີກັນໃໝ່. ຍິນບໍ່ ຊາວນາ ຊາວເນ່ງ? ໂອ້ ເນ່ງໃນສະເນາະ ພຸ້ນ ສະກວ່າໝູ່ເລີຍ. ຫາໝໍ ນີ້ ນີ້ແມ່ນຳທັບຄືເກົ່າ. ໄປພັກຜ່ອນບາດນີ້ ສຳເລັດ. ເອົາ ແລ້ວ ແລ້ວກໍບາດນີ້ກໍກຸຜ້າບັດພີ່ນ້ອງເອີຍ ນີ້ ກຸຜ້າບັດ ຕ້ອງໄດ້ກຸ ຄັນບໍ່ກຸນີ້ ເຮົາບໍ່ໄດ້ມາດົນກະ ມັນຊິເປື່ອຍ ຖືກນ້ຳຕະຫຼອດ. ບັດແລ້ວມາແລ້ວກະມາໃສ່ອີກພີ່ນ້ອງເນາະ. ນີ້ ຜ້າບັດ ຜ້າບັດຕ້ອງໄດ້ກຸເດີ ຕ້ອງໄດ້ກຸເມືອ. ໜຶ່ງນີ້ຢ້ານຖືກນ້ຳຫຼາຍແລ້ວກະມັນຊິເປື່ອຍ. ສອງ ຢ້ານມີກຸ່ມຄົນທີ່ຄິດບໍ່ດີ ຈະຊິມາລັກພີ່ນ້ອງເອີຍ. ເອົາ ປະມານນີ້ເດີພີ່ນ້ອງເດີ. ໃຫ້ ທ້າວບຸລີເນາະ ໃຫ້ທ້າວບຸລີກຸ ໃຫ້ທ້າວບຸລີກຸອັນ ອັນນີ້ຄືເອື້ອຍໄພ້ພີ່ນ້ອງເນາະ ເອື້ອຍໄພ້ບ່າວຕູນນະ. ເອື້ອຍໄພ້ ອັນລູກເອື້ອຍເມຍຂອງອ້າຍ ຜູ້ທີ່ບ່າວຕູນວ່າ ອ້າຍນ້ອງທາງພໍ່. ສູ້ຂະໜາດພີ່ນ້ອງເອີຍ ພຸ້ນ ເອົາລູກເອົາເຕົ້າມານຳເລີຍ. ນີ້ ມ້າງເບິດແລ້ວ ນີ້. ລັດເລີຍ ດ້ວຍກໍລັດເລີຍ. ສຸກມາເດ້ ໃສ່ເກີບເຈົ້າຕິສຸກ ມາໃສ່ສອງໄວ້ ໃສ່ສອງ. ບາດນີ້ ຈຽມກັບຈຸແດງເລີຍນະ. ພຸ້ນ ສອງບ່າວຢູ່ພຸ້ນ ພີ່ນ້ອງເອີຍ ພຸ້ນ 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 ບ່າວບູລີ ບ່າວບູລີກັບບ່າວດ້ວຍ ພຸ້ນ. ເອົາ ພີ່ນ້ອງ ກຽມເດີນທາງ ແລ້ວກະຊິໄດ້ຈ່າຍຄ່າແຮງ ຈ່າຍຄ່າແຮງໃຫ້ທີມງານ. Luk wat, nơm đa cái này đừng giật. Luk wat. Giật lên. Thôi, lưng ê, mượn lậu, cà phê. Mượn êเลย. ເອົາ ບາດນີ້ພີ່ນ້ອງເນາະ ດຽວມາເບິ່ງທາງນີ້ກ່ອນ ແລ້ວຈຶ່ງໄປຈ່າຍຄ່າແຮງ. ນີ້ ນີ້ ທີ່ບ່າວຕູນປູກຊ່ວງນັ້ນ ຊ່ວງມາເຮັດຖຽງ ໂອເຄຢູ່ ນີ້ ນີ້ ໂອເຄຢູ່ພີ່ນ້ອງເນາະ. ເຈີກັນພີ່ນ້ອງ ອີກທິດຫຼືສອງທິດເຈີກັນ ດຽວຊິໄດ້ມາຢ້ຽມມາຢາມເບິ່ງສວນ ຊິໄດ້ມາຢາມເບິ່ງເລື້ອຍໆຫັ້ນລະ. ກົກນີ້ນີ້ ໂອ້ ລືມປ່ຽນ ເບິ່ງ ຊິເລາະຖ່າຍເບິ່ງກ່ອນ ໃບອັນນີ້ກ່ອນ ແຕ່ມັນເຫຼືອງນີ້ ແຕ່ວ່ານີ້ຂຽວແລ້ວນີ້ ໂອ້ ນະພຸ້ນ ຂຽວ. ເດີ ເດີ ຈ່າຍປະເດີ. ເອົາຊະ ເອົາຊະ ກະໄປເຊັງກັບເປ. ບັດນີ້ຮັບຄ່າແຮງເດີ ຮັບຄ່າແຮງເດີ. ມາ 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 ເຍີະດອກໃຫ້ບໍ່ ງານລຳມາ. ເກາະປະຕູ ຄືເລີຍໄປ. ໂອ້ ຫຼາຍເລີຍ ໃບ 5000 ໄປແລກເອົາໃບ 5000 ພີ່ນ້ອງເອີຍ ຫຼາຍເລີຍ. ນີ້ ເອົາ 120,000 ເນາະ. ມາ ຄົນຕໍ່ໄປ. ເອົາເຍີະເລີຍ ອັນນີ້ຕໍ່ເລີຍເດີ. ອ້າວ ຍືເວເລີຍ ຍືເວເລີຍ ຍືເວເລີຍ. ສອງຜົວເມຍ ອັນນີ້ມາກັບລູກກັບເຕົ້າ ພີ່ນ້ອງເອີຍ. ໄປ ໄດ້ຕໍ່ເລີຍ ມາ ຢ່າໄດ້ຕໍ່ເລີຍ ມາ ກະໄປຈອມເນີ. ອ້າວ ຂອງເຈົ້າ ຜົວເຈົ້າຄືບໍ່ມາ? ຮະ? ເອົາປາ ໄມ້ລະປາ. ເອົາ ວີແລ້ວແລ້ວເນາະ. ໄປຢືນພຸ້ນເລີຍແລ້ວ ຈັກໜ້ອຍ ມານາງ ມາ ມາ ມານາ. ແມ່ນໃຫ້ພໍ່ຊື້ເລກເດ້ ເນ່ງເດ້. ນົບແມ່ ເອລປາກັນງ່າຍ. ຂອບໃຈ. ເອີ ໂຕ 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 ເຍີ. ບໍ່ເຍີລະ. ເອີ ໂຕ ໂຕ ເຍີ ລັບ ໂຕ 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 ເອີ ມາເລີຍ ມາ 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 ເຍີ ມາ ມາ ເຍີ ຮາດ ອາມາ ເອີ ຮາດເລີຍ ມາເລີຍ ມາຍຸ ມາຍິກ ໂອຕັກອະ. ໂອ້ຍ ສຸດແທ້ ເງິນຂາດພີ່ນ້ອງເອີຍ. ເອົາມາ ໜຶ່ງ ສອງ ສາມ ສີ່ ຫ້າ. ເອົາກັນແວະ 120,000 ນັບເລີຍເດ້ ໄດ້ໄປບໍ່? ຄົບປະ? ແຕ່ສະແຕັກກະປ້າແລ້ວເນາະ ເງິນຂາດພີ່ນ້ອງເອີຍ ເງິນຂາດ. ເບິ່ງຄືຫຼາຍຈັ່ງຊີ້ ແຕ່ບໍ່ໄດ້ຫຼາຍເດ້ພີ່ນ້ອງເອີຍ ເງິນໃບໜ້ອຍ. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 100,000 120,000 ເອົ້າ ເອີ ບໍ່ໄດ້ເດີງໄລ່ ຍັງໄງ ຍັງໄງ ອີແປກກະດົກຍັງໄງ ໜຶ່ງ ສອງ ສາມ ເອົາ ເອີ ຂອບໃຈອະມັນ ນັບເລີຍເດ້ ເອົາ ຂອບໃຈ ຄົບປະເຍ ໂມຍເອົາຕັກເອີຍ ເບິດມື້ບໍ່? ຮະ? ເອົາ ໄດ້ຫຼາຍເດ້ເຈົ້າເດີ ເອີ ລ້ານໜຶ່ງ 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 ພໍດີດ້ວຍຄົນຂັບລົດ ເອົາ ນັບເລີຍເດີ ໂປ ຕິໜຶ່ງໂປ ຕິໂປ ດຽວຍັງນະ ໂປເຮີຍ ເຮີຍ ເອົາມາ ເອົາ ແມ່ ອະໄລຈຶ່ງຕະໂກຍໃຫ້ ນີ້ມາ ກໍເຍີຍ ເຈົ້າໄງປະ 10,000 ເອີ ໜັກກວ່າຍັງ ກໍໃບສອງໃບສາມນີ້ ເອີ ນົກຍັງ ເອົາ ຂ້າມາຊິຕະໂກຍ ເອົາ ຂ້າມມາສູ່ຕະໂກຍ ຈ້າງ ຍັງໃບພັນ ຍັງ ໂອເຄ ບາດນີ້ ທາງເມືອແລ້ວເດີພີ່ນ້ອງເດີ. ຊາວນາ ຍິ້ມເລີຍເນາະ. ເອີ ໂຕ ຈົນເຂົ້າປ່າເລີຍ ຫັກເລີຍ ຫັກເລີຍ. ເອີ ສັນຍານ ບາດນີ້ ລົດຄາຊ້ຳຢູ່ນີ້. ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ ບ່າວຕູນກະຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ກະສຳເລັດເສັດສິ້ນການເສຍຫຍ້າກາແຟໃນມື້ນີ້. ດຽວເຈີກັນອີກທິດຫຼືສອງທິດ ບ່າວຕູນຊິມາຢ້ຽມມາຢາມໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເນາະ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ ຢູ່ບ້ານພີ່ນ້ອງເນາະ. ໄປ ຂໍຕົວລາໄປກ່ອນ ສະບາຍດີເດີພີ່ນ້ອງ ໄປ.